ທ່ານຜູ້ຊົມ, ປະຊາຊົນຫຼາຍບ້ານໃນເຂດໃກ້ຄຽງໂຄງການໄຟຟ້າພະລັງແຮງລົມເຈືອງເຊິນ ໄດ້ຮັບການຊ່ວຍເຫຼືອພັດທະນາພື້ນຖານໂຄງລ່າງ, ຖະໜົນຫົນທາງ, ວຽກງານການສຶກສາ, ສາທາລະນະສຸກ ແລະ ວຽກງານດ້ານການພັດທະນາກະສິກຳ. ໂຄງການພະລັງງານໄຟຟ້າເຈືອງເຊິນ ແລະ ໂຄງການພະລັງງານໄຟຟ້າເຈືອງເຊິນ 2 ໄດ້ເລີ່ມສ້າງໃນປີ 2024 ຄາດວ່າຈະສຳເລັດໃນທ້າຍປີ 2025 ນີ້. ໃນໄລຍະຈັດຕັ້ງປະຕິບັດໂຄງການດັ່ງກ່າວ ໄດ້ຊ່ວຍເຫຼືອຊຸກຍູ້ສົ່ງເສີມປະຊາຊົນ ເຊັ່ນ ການພັດທະນາກະສິກຳ, ປູກເຂົ້າ, ປູກມັນຕົ້ນ, ປູກສາລີ ແລະ ພືດຜັກຕ່າງໆ ໃຫ້ແກ່ປະຊາຊົນໃນເຂດໃກ້ຄຽງຂອງໂຄງການຂອງເມືອງຄຳເກີດ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ ເພື່ອໃຫ້ປະຊາຊົນມີລາຍຮັບເພີ່ມຂຶ້ນ ແລະ ກ້າວໄປສູ່ການຜະລິດເປັນສິນຄ້າ. Dự án Ca Long công suất là 750 MW, nhà máy điện gió Phi La công suất là 500 MW. Thì đối với cái tiến độ và chất lượng ấy thì nhà đầu tư vẫn đang thực hiện đúng ທ່ານ ຫວງ ຈຸງແອງ ຜູ້ອຳນວຍການບໍລິສັດໄຟຟ້າພະລັງງານລົມເຈືອງເຊິນ ໄດ້ກ່າວວ່າ ຄວາມຄືບໜ້າຂອງໂຄງການ, ຜູ້ລົງທຶນກຳລັງຈັດຕັ້ງປະຕິບັດຕາມສັນຍາທີ່ໃຫ້ໄວ້ກັບລັດຖະບານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພໍ່ແມ່ປະຊາຊົນໃນຂົງເຂດໂຄງການ ຈະໃຫ້ສຳເລັດການກໍ່ສ້າງໂຄງການພະລັງງານໄຟຟ້າເຈືອງເຊິນ ແລະ ໂຄງການພະລັງງານໄຟຟ້າເຈືອງເຊິນ 2 ໃນທ້າຍປີ 2025 ນີ້ ເພື່ອຈະແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນເຂດທ້ອງຖິ່ນ. ທາງບໍລິສັດໄດ້ລົງກວດສອບຕົວຈິງ ແລະ ຕິດຕາມຕີລາຄາຢ່າງລະອຽດ, ຈຶ່ງໄດ້ຮູ້ວ່າປະຊາຊົນໃນເຂດເມືອງໄຊຈຳພອນ ແລະ ເມືອງຄຳເກີດ, ໂດຍສະເພາະແມ່ນປະຊາຊົນໃນເຂດໃກ້ຄຽງໂຄງການໄຟຟ້າພະລັງງານລົມເຈືອງເຊິນ ຍັງມີຮູບແບບການຜະລິດດັ້ງເດີມ, ເຊິ່ງທາງໂຄງການໄດ້ສະໜັບສະໜູນໃຫ້ປະຊາຊົນໃນຂົງເຂດປູກພືດ ເຊັ່ນ ເຂົ້າ, ສາລີ ແລະ ມັນຕົ້ນ, ອີງໃສ່ສະພາບການສັງເກດຕົວຈິງ. ສຳລັບການປູກເຂົ້າຂອງປະຊາຊົນໃນຂົງເຂດ ຍັງສາມາດດຳເນີນການຜະລິດໄດ້ແຕ່ລະດູດຽວ ຕໍ່ປີຕໍ່ຄັ້ງ. ທາງໂຄງການໄດ້ພະຍາຍາມຊອກຫາທຸກວິຖີທາງ, ໂດຍມີການສຳຫຼວດ, ອອກແບບ, ສ້າງຊົນລະປະທານ ເພື່ອສະໜອງນ້ຳໃຫ້ແກ່ປະຊາຊົນໃນຂົງເຂດ ສາມາດເຮັດການຜະລິດເຂົ້າໄດ້ສອງລະດູຕໍ່ປີ, ພ້ອມຈະສົ່ງພະນັກງານວິຊາການຈາກໂຄງການລົງຊຸກຍູ້ຕິດຕາມ ເພື່ອປັບປຸງຄຸນນະພາບ ແລະ ຈຳນວນຜົນຜະລິດໃຫ້ສູງຂຶ້ນ. ໃນລະດູການຜະລິດປີ 2025 ນີ້, ທາງບໍລິສັດຜູ້ລົງທຶນໄດ້ທົດລອງປູກເຂົ້າ ແລະ ມັນຕົ້ນໃຫ້ແກ່ 13 ຄອບຄົວ, ໃນນັ້ນມີບ້ານນາແປ, ບ້ານທົ່ງແປ ແລະ ບ້ານນາຫາດ ຈຳນວນ 6 ເຮັກຕາກວ່າ. ຄາດການວ່າຜົນຜະລິດໃນປີນີ້ຈະເພີ່ມຂຶ້ນພາຍຫຼັງສຳເລັດແຜນໄລຍະໜຶ່ງ. ສຳລັບການເລີ່ມປະຕິບັດໄລຍະສອງໃນປີ 2026 ຈະສ້າງລະບົບຊົນລະປະທານໃຫ້ສຳເລັດ, ຈະເກັບຊື້ແນວພັນພືດ ແລະ ຜົນຜະລິດທັງໝົດນຳພໍ່ແມ່ປະຊາຊົນ ເພື່ອແຈກຢາຍໃຫ້ຄອບຄົວອື່ນໆ ເພື່ອເປັນແນວພັນປູກ. ພ້ອມນັ້ນໄດ້ວາງແຜນໃຫ້ປະຊາຊົນທຳການຜະລິດເປັນສິນຄ້າ. ປັດຈຸບັນກຳລັງຈັດຕັ້ງປະຕິບັດບົດສະເໜີໃຫ້ກະຊວງກະສິກຳຂອງຫວຽດນາມ ຮ່ວມກັບມະຫາວິທະຍາໄລແຫ່ງຊາດທີ່ຮາໂນ້ຍ ກຳລັງສຶກສາຄົ້ນຄວ້າພືດບາງຊະນິດທີ່ເປັນຢາ ນຳໄປປູກໃນປ່າເຂດໂຄງການ ເພື່ອໃຫ້ປະຊາຊົນຕິດຕາມປ່າໄມ້, ນຳໃຊ້ປ່າໄມ້, ປົກປັກຮັກສາປ່າໄມ້ ແລະ ທີ່ດິນ. Bà con có thể là giữ rừng, bám rừng, giữ đất và sẽ nhằm nâng cao được cái hiệu quả về kinh tế, hiệu quả phát triển môi trường và hướng tới là phát triển bền vững. ຖ້າແຜນການນີ້ສຳເລັດ, ຈະເປັນການປະກອບສ່ວນສ້າງລາຍຮັບໃຫ້ແກ່ປະຊາຊົນ ແລະ ພັດທະນາຊີວິດການເປັນຢູ່ຂອງເຂົາເຈົ້າ ໃນເຂດໂຄງການໄຟຟ້າພະລັງງານລົມເຈືອງເຊິນ ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ນັບມື້ນັບມີບາດກ້າວຂະຫຍາຍຕົວຍິ່ງຂຶ້ນ.